ການແຂ່ງຂັນສິລະປະວັນນະຄະດີສະໝັກຫຼິ້ນທົ່ວກົມໃຫຍ່ເສນາທິການກອງທັບ ໄດ້ຈັດຂຶ້ນເປັນເວລາ 2 ວັນ, ວັນທີ 15 ຫາວັນທີ 16 ມັງກອນ 2026 ນີ້ ຢູ່ສະໂມສອນກົມໃຫຍ່ເສນາທິການກອງທັບ. ສຳລັບການແຂ່ງຂັນສິລະປະວັນນະຄະດີ ມີກົມກອງເຂົ້າຮ່ວມທັງໝົດ 21 ກົມກອງ, ມີ 57 ລາຍການ, ໃນນັ້ນປະກອບມີບົດຮ້ອງເພງດ່ຽວຊາຍ 26 ລາຍການ, ຮ້ອງເພງດ່ຽວຍິງ ເກົ້າລາຍການ, ຂັບລຳທ້ອງຖິ່ນ 19 ລາຍການ ແລະ ບົດຟ້ອນລວມໝູ່ຍິງຊາຍ ແປດລາຍການ, ມີນັກສິລະປະເຂົ້າຮ່ວມ 91 ສະຫາຍ, ຍິງ 39 ສະຫາຍ. ການສ້າງຂະບວນການແຂ່ງຂັນສິລະປະວັນນະຄະດີສະໝັກຫຼິ້ນທົ່ວກົມໃຫຍ່ເສນາທິການກອງທັບຄັ້ງນີ້ ເພື່ອຄຳນັບຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດສະໄໝທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ໃຫ້ເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນ, ທັງເປັນການຮັກສາຮີດຄອງປະເພນີອັນດີງາມຂອງຊາດ ແລະ ສົ່ງເສີມຂະບວນການສິລະປະວັນນະຄະດີໃຫ້ກວ້າງຂວາງຍິ່ງຂຶ້ນ. ປະກອບສ່ວນເຂົ້າໃນການປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດວາງອອກໃຫ້ມີຜົນສຳເລັດຢ່າງຈົບງາມ. ສຳລັບຜົນການປະກວດຮ້ອງເພງດ່ຽວຊາຍ, ລາງວັນຊະນະເລີດໄດ້ແກ່ ເພງຮັກເມືອງລາວ, ຮ້ອງໂດຍຮ້ອຍເອກ ທອງໄຫຼ ບົວຄຳຫຼ້າ, ກອງພັນ 203, ລາງວັນທີສອງ ເພງແດນແຫ່ງອິດສະຫຼະ, ຮ້ອງໂດຍສິບເອກ ອະນຸສອນ ພັນທອງເຮືອງ, ສູນ 14 ແລະ ລາງວັນທີສາມ ເພງສຸກໃຈບ້ານເກີດ, ຮ້ອງໂດຍພັນຕີ ສຸກປະເສີດ ເຜົ່າລັດສະໝີ, ຫ້ອງການກົມໃຫຍ່ເສນາ. ເພງດ່ຽວຍິງ ລາງວັນຊະນະເລີດໄດ້ແກ່ ເພງນ້ຳກັດຍັງຄອຍ, ຮ້ອງໂດຍຊັ້ນໜຶ່ງ ນາງ ສີແພງ ໄຊຍະວົງ, ກອງພັນ 199, ລາງວັນທີສອງ ເພງເກັບໃບຊາ, ຮ້ອງໂດຍຮ້ອຍເອກ ນາງ ພອນສຸກ ແກ້ວສີໜ້າ, ກອງພັນ 203 ແລະ ລາງວັນທີສາມ ເພງຟ້າສີຄາມ, ຮ້ອງໂດຍຮ້ອຍຕີ ນາງ ຊ້ອນນາລີ ແສງໂສພາ, ກອງພັນ 511. ຂັບລຳທ້ອງຖິ່ນ ລາງວັນຊະນະເລີດໄດ້ແກ່ ລຳຕັງຫວາຍ, ຮ້ອຍໂທ ວັນນາ ສຸວັນນະສິງ, ສູນ 986, ລາງວັນທີສອງ ຂັບຊຳເໜືອອວຍພອນປີໃໝ່, ພັນຕີ ນາງ ແສງພະຈັນ ທອງວິໄຊ, ກອງພັນ 224 ແລະ ລາງວັນທີສາມ ຂັບຊຽງຂວາງ, ສິບເອກ ສຸກ ວົງຄຳມູນ, ໂຮງຮຽນ 307. ບົດຟ້ອນລວມໝູ່ຍິງຊາຍ ຊະນະເລີດໄດ້ແກ່ ບົດຟ້ອນມູນເຊື້ອບໍ່ມີວັນລືມ, ສູນ 2061, ລາງວັນທີສອງ ບົດຟ້ອນຈົດຈຳບຸນຄຸນພັກ, ສູນ 14 ແລະ ລາງວັນທີສາມ ບົດຟ້ອນມິດຕະພາບສາຍພູຫຼວງ, ໂຮງຮຽນ 303. ໃນພິທີປິດການແຂ່ງຂັນສິລະປະວັນນະຄະດີສະໝັກຫຼິ້ນທົ່ວກົມໃຫຍ່ເສນາທິການກອງທັບ ເຂົ້າຮ່ວມເປັນປະທານຂອງສະຫາຍ ພົນຈັດຕະວາ ບົວຄຳ ສາມະວົງ ຫົວໜ້າຫ້ອງການເມືອງກົມໃຫຍ່ເສນາທິການກອງທັບ, ມີຄະນະພັກ, ຄະນະບັນຊາກົມກອງ, ຫ້ອງການ, ຄະນະຮັບຜິດຊອບ ພ້ອມດ້ວຍນັກຮ້ອງ, ນັກສະແດງສິລະປະທົ່ວກົມໃຫຍ່ເສນາທິການກອງທັບເຂົ້າຮ່ວມ.